ສະບາຍດີເນາະ, ມື້ນີ້ຈະພາທຸກທ່ານມາດາວໂຫຼດແອັບລາວທີວີເນາະ ເພື່ອເບິ່ງບານໂລກປີ 2026 ເນາະ. ກໍໃຫ້ທຸກທ່ານເຂົ້າໄປທີ່ແອັບສະຕໍເນາະ ຫຼື ເພລສະຕໍເນາະ ຄັນຖ້າເປັນແອນດຣອຍເນາະ. ຫຼັງຈາກທີ່ເຂົ້າແອັບສະຕໍແລ້ວ ໃຫ້ທຸກທ່ານເຂົ້າໄປຄົ້ນຫາ ແລ້ວຂຽນໃສ່ວ່າລາວທີວີເນາະ. ຫຼັງຈາກນັ້ນໃຫ້ກົດດາວໂຫຼດເນາະ ກໍລໍຖ້າເນາະ. ຫຼັງຈາກທີ່ຕິດຕັ້ງແລ້ວເນາະ ກໍໃຫ້ທຸກຄົນກົດໄປທີ່ໂອເພິນເລີຍເນາະ. ຈາກນັ້ນລໍຖ້າແປັບໜຶ່ງເນາະ. ຫຼັງຈາກທີ່ທຸກຄົນເຂົ້າມາແລ້ວເນາະ ກໍໃຫ້ທຸກທ່ານເຂົ້າໄປທີ່ເຂົ້າສູ່ລະບົບເນາະ ຢູ່ທີ່ເບື້ອງຊ້າຍດ້ານລຸ່ມເນາະ ແລະ ໃຫ້ທຸກຄົນເຂົ້າ ຄລິກໄປທີ່ເຂົ້າສູ່ລະບົບ. ຫຼັງຈາກນັ້ນໃຫ້ທຸກຄົນກອກເບີໂທຂອງທຸກຄົນໃສ່ເນາະ ເພື່ອວ່າມັນຈະສົ່ງເລກໂອທີພີເຂົ້າມາທີ່ເບີຂອງເຮົາເນາະ ແລະກະເຮົາກະເອົາເລກໂອທີພີນັ້ນໄປກອກໃສ່ອີກບາດໜຶ່ງ. ຕອນນີ້ມັນໄດ້ສົ່ງເລກລະຫັດໂອທີພີແລ້ວເນາະ. ຈາກນັ້ນໃຫ້ທຸກທ່ານກອກເລກໂອທີພີຢູ່ເຂົ້າໃນຊ່ອງວ່າງນີ້ເລີຍ. ຫຼັງຈາກກອກເລກໂອທີພີແລ້ວເນາະ ກໍໃຫ້ທຸກຄົນກົດໄປທີ່ເນັກເນາະ. ຈາກນັ້ນໃຫ້ກົດອະນຸຍາດເນາະ ຫຼືວ່າແອໂຣເນາະ. ໂອເຄເນາະ, ຕອນນີ້ກໍຖືວ່າສຳເລັດເນາະ, ໃຫ້ທຸກທ່ານກົດໄປທີ່ຄອນເຟີມເນາະ. ເພາະວ່າເບີຂ້ອຍໄດ້ລົງທະບຽນໄວ້ຢູ່ທີ່ແອັບຢູມັນນີແລ້ວເນາະ, ເພາະວ່າມັນຈະດຶງຂໍ້ມູນເຫຼົ່ານັ້ນມາໃສ່ແອັບລາວທີວີແລ້ວເນາະ. ໂອເຄເນາະ, ຕອນນີ້ຖືວ່າສຳເລັດໃນການເປີດສະໝັກນຳໃຊ້ແອັບລາວທີວີເນາະ, ກໍມີແຕ່ລໍຖ້າເບິ່ງເປີດການແຂ່ງຂັນຕົວຈິງໄດ້ເລີຍເນາະ ໃນວັນທີ 12 ເດືອນ 6 2026 ເນາະ. ເພິ່ນຈະເປີດທຳການແຂ່ງຂັນບານໂລກ 2026 ຢ່າງເປັນທາງການເນາະ. ກະລອງເບິ່ງຊ່ອງໂທລະພາບຕ່າງໆເນາະ ທີ່ວ່າເພິ່ນໄດ້ເຊື່ອມຕໍ່ຢູ່ໃນແອັບເຫຼົ່ານີ້ເນາະ, ມັນກໍຈະມີຊ່ອງເຕະບານເນາະ ແລ້ວກໍຊ່ອງລາວເນາະ. Starting to look like ເນາະ, ສຳລັບວິດີໂອນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂອບໃຈທຸກທ່ານເນາະ ທີ່ໃຫ້ກຽດຕິດຕາມຊົມເນາະ. ຂໍຂອບໃຈ.